ບາຍດີເຂົ້າມາເດີ. ໂອເຄ ພີ່ນ້ອງ ເວລານີ້ຜູ້ໃດເຂົ້າມາແລ້ວ ອາຈານຈະເອົາລາຍຊື່ໄປກ່ອນເນາະ ແລ້ວຜູ້ທີ່ມາຕາມຫຼັງນັ້ນຈຶ່ງເກັບລາຍຊື່ຕາມຫຼັງເດີ. ສີພອນມາແລ້ວເນາະ ນ້ອງສີພອນ. ແຕ່ລະເທື່ອພວກເຮົາຮຽນກັບວຽກບ້ານນີ້ ນ້ອງກະໝາຍໄວ້ເນາະ ໝາຍໄວ້ ເພາະວ່າໂຕນີ້ອາຈານເຂົາເຈົ້າຍັງຊິໄດ້ເກັບກຳຂໍ້ມູນນຳພວກນ້ອງແດ່ເນາະ. 老师好。 OK 你好，大家好。OK ພວກນ້ອງທຸກຄົນເນາະ ເວລາທີ່ພວກເຮົາເຂົ້າຮຽນແລ້ວ ພວກນ້ອງພະຍາຍາມປິດແມ່ນຫຍັງກໍສຽງໄມຂອງພວກນ້ອງເນາະ ແລ້ວສຽງຈຶ່ງບໍ່ດັງຫຼາຍເນາະ. ໂອເຄເນາະ 今天我们就开始上课了。我们上是汉语教程第三版第一册下。对，这个是老师的YouTube，大家可以在这里看或者收看老师的。接下来这个是老师的在线教书，在线教书呢，Chinese online teaching by Tu Song. ໂອເຄ ໂຕນີ້ເນາະພວກນ້ອງ. ຕໍ່ໄປພວກເຮົາຈະເຂົ້າຫາໂຕໃໝ່ເລີຍເນາະ. ຕໍ່ໄປເນາະ ບົດທີ 22 ເນາະ ມື້ນີ້ຈະໄດ້ຮຽນທີ 22 ເນາະ. ບົດທີ 22 ເນາະ ຫົວຂໍ້ເພິ່ນວ່າ 我打算请老师教我京剧。ໂອເຄ 好。在这里我们分为六个部分啊。第一个部分是生词部分，第二个部分呢是课文部分了。好，第三部分呢是注释部分，第四部分呢是语法部分了。第五部分是练习部分。第六呢是作业的。今天我们可能学不到第六个的啊，可能是第一、第二，时间就没了。好，接下来我们就在第一个部分了啊，生词部分。生词第一个词是大家的，大家。写的时候大家要注意它的拼音啊，大家是代词啊。老语是ทุกคนเนาะ ทุกคน พวกเฮาทุกคน. ຕົວຢ່າງ ພວກເຮົາທຸກຄົນເປັນນັກຮຽນ ພາສາຈີນວ່າແນວໃດພວກນ້ອງ? 我们大家是学生。 好，我们大家是学生。ໂອເຄ ພວກເຮົາທຸກຄົນເປັນອາຈານ ພາສາຈີນວ່າແນວໃດ? 我们大家是老师。 好，可以，我们大家是老师。同学们，老师问的时候，大家把那个播音拆开，然后大家一起说了啊。好，接下来第二个词。第二个词谈，谈，可以，谈是动词的啊。老语是ໂອ້ລົມເນາະ ລົມ ສົນທະນາ ໂອເຄ ສົນທະນາ. ໂອເຄ ມື້ນີ້ພວກເຮົາມາສົນທະນານຳກັນ ພາສາຈີນວ່າແນວໃດ? 今天我们谈谈一下。 好，今天我们谈谈一下，我们来谈谈一下，都可以。好，接下来这个词，第三个词自己，自己这个是代词啊，可以。老语是ด้วยตนเองเนาะ ด้วยตนเอง. ຂ້ອຍກິນດ້ວຍຕົນເອງ ພາສາຈີນວ່າແນວໃດ? 我自己吃。 好，我自己吃。 ພວກເຮົາກິນດ້ວຍຕົນເອງ. 我们自己吃。 OK，我们自己吃。好。 我自己吃。 我自己吃。可以，接下来第四个词啊，爱好，爱好这个可以做名词啊，update。 ດຽວພວກນ້ອງຢູ່ນີ້ມັນແຈ້ງມັນວ່າ update ເນາະ ບຶດດຽວຖ້າເປັນແນວໃດແລ້ວ ພວກເຮົາຊິໄດ້ອັບເດດໄປໜ້ອຍໜຶ່ງກ່ອນເນາະ. ເພິ່ນບອກວ່າ 10 ນາທີເນາະ ຊິແມ່ນເວລາໝົດແລ້ວຫວາ ຫຼືແນວໃດ? ຍັງຢູ່ ເວລາຍັງຫຼາຍ. ມັນເຕືອນມາວ່າອັບເກຣດວ່າຊັ້ນນີ້ ອັບເກຣດແມ່ນຫຍັງຮູ້ ບຶດດຽວກ່ອນ ເປັນແນວໃດແລ້ວຈຶ່ງເຂົ້າມາໃໝ່ເນາະ. ໂດຍ. ໂອເຄ ເມື່ອກີ້ນີ້ຮອດຄຳວ່າ 爱好 ເນາະ 爱好 ໂອເຄ ຄວາມມັກເນາະ. 我爱好 ເນາະ 我爱好学习汉语 ເວລານີ້ກາຍເປັນຄຳກຳມາເນາະ 我爱好学习汉语 ໂອເຄ ຕໍ່ໄປ 我的爱好 ແມ່ນກາຍເປັນຄຳນາມເນາະ 我的爱好 ໂອເຄ ຜູ້ນ້ອງເນາະ ເວລາທີ່ຜູ້ນ້ອງຄິດໄດ້ຢູ່ບ່ອນນີ້ແລ້ວ ອາຈານຈະໄປລຶບໄດ້ເນາະ. ຜູ້ນ້ອງທຸກຄົນກໍເຫັນບ່ອນທີ່ທຸກຄົນຄິດຢູ່ບ່ອນນີ້ບໍ່? ເຫັນຢູ່. ໂອເຄ ອາຈານຈຶ່ງໄປລຶບໃຫ້ເນາະ. ເວລານີ້ອາຈານສາມາດລຶບໄດ້ຢູ່ເນາະ. ເຕັງໄປເລີຍ. ໂອເຄ ໂອເຄ 接下来第五个词啊，第五个词是让，让是动词啊，现在是动词，让。老师让你们在视频学习。 ພາສາລາວແປວ່າແນວໃດ? ອາຈານໃຫ້ພວກເຮົາ ສິ່ງທີ່ລະດັບການຮຽນມາ. ໂອເຄ ຜູ້ຕໍ່ໄປເລີຍ. 老师让我们在视频学习。 ອາຈານປ່ອຍໃຫ້ພວກເຮົາຮຽນຫວາ? ແມ່ນແລ້ວ. 视频 ໝາຍຄວາມວ່າຮຽນເຫັນໜ້າກັນເນາະ. ອາຈານໃຫ້ພວກເຮົາຮຽນເຫັນໜ້າກັນເນາະ. ຖ້າວ່າອາຈານໃຫ້ພວກເຮົາຮຽນໃນອອນລາຍ ພາສາຈີນວ່າ 老师让我们 ເນາະ 在线学习 ເນາະ 在线学习 ເນາະ 老师 ເນາະ. ອາຈານ ມັນຕ່າງຈາກເຄີຍແນວໃດ? 老师让我们 ເນາະ 让我们在线学习 ເນາະ 老师让我们在线学习 ເປັນແບບນີ້ພວກນ້ອງເນາະ. ອາຈານໃຫ້ພວກເຮົາຮຽນໃນອອນລາຍນະ 在线学习 ໂອເຄ. 好 OK 接下来啊 叫 ເນາະ 叫 OK 同学们 你们读音的时候要注意啊，这个不是就啊，这个要读成叫，叫 啊 ເນາະ 张 ເນາະ 把嘴张大 ເນາະ 叫 叫 啊 是动词。老语是 ເອີ້ນ ເນາະ ເອີ້ນ ໂອເຄ. ຕົວຢ່າງ ຜູ້ນ້ອງ ໃຫ້ຜູ້ນ້ອງເອີ້ນພານິມິດມາແດ່ ພາສາຈີນວ່າແນວໃດ? 老师让我们叫พานิมิต。 好，老师让我们叫 ເນາະ 还是叫 ເນາະ 叫ພານິມິດເນາະ 叫 你叫他一下，他叫我一下 叫 ເອີ້ນເນາະ. 好，接下来第六个词，第六个词是京剧，京剧。这个读音的时候，大家也要注意了。剧，剧，j、ü、剧，京剧。好，京剧。这个呢，老师还要带你们去看一下京剧怎么样。你们以前看过了吗？ ຜູ້ນ້ອງເຄີຍເບິ່ງແລ້ວບໍ່? 还没看 ອາຈານ. ເບິ່ງຄລິບວັນອາຈານເອົາລົງຢູທູບມາ. ຍັງບໍ່ເຄີຍເບິ່ງ. 好，京剧这个老师有的，老师要给你们播看一下。来，我们来看京剧一下，在这里。好，大家好好看一下他们唱怎么样，他们的动作怎么样，你们可以看一下。 ຄືບໍ່ເຫັນວິດີໂອອາຈານ? ແມ່ນແລ້ວ ວິດີໂອ. ໂອເຄເນາະ ຕົວທີ່ອາຈານຫາກໍເປີດໄປແລ້ວນັ້ນເນາະ ມັນແມ່ນຈິງຈີເນາະ ຈິງຈີ ຈິງຈີຕົວນີ້ມັນບໍ່ໄດ້ພຽງແຕ່ແບບນີ້ພວກນ້ອງເນາະ ຈະມີຫຼາຍໆຢ່າງ ໃສ່ໜ້າກາກເນາະ ພວກນ້ອງໄດ້ຍິນບໍ່? ໃສ່ໜ້າກາກ ໃສ່ໜ້າກາກຫຼາຍໆຢ່າງເນາະ. ເມື່ອກີ້ຍິນແຕ່ສຽງ ບໍ່ໄດ້ເຫັນພາບ. ສຽງໄດ້ຍິນບໍ່? ຍິນແຕ່ວ່າບໍ່ເຫັນພາບ. ໄດ້ຍິນຢູ່ ສຽງໄດ້ຍິນຢູ່. ເຫັນ ບໍ່ຄ່ອຍດີ. ເຫັນພາບຢູ່ບໍ່? ບໍ່ເຫັນ ໄດ້ຍິນແຕ່ສຽງ. ໄດ້ຍິນແຕ່ສຽງຫວາ? ແມ່ນ. ອໍ ຕົວນີ້ ຈັກ ຖ້າບໍ່ເຫັນພາບ ບໍ່ເຫັນວິດີໂອນີ້ ບາດດຽວອາຈານເອົາໄປລົງໃນຢູທູບ ພວກນ້ອງຈຶ່ງເບິ່ງເນາະວ່າພາບຂອງມັນເປັນແນວໃດ. ອາຈານກໍເປີດຄືພວກເຮົາເປີດໄຟ PPT ນີ້ແຫຼະ. ນ້ອງເຫັນເດີອາຈານ. ເຫັນແມ່ນບໍ່? ບາງທີແມ່ນໂທລະສັບບາງລຸ້ນເບິ່ງບໍ່ໄດ້ບໍ່ ຫຼືວ່າແນວໃດນີ້ແຫຼະເນາະພວກນ້ອງ. ໂອເຄ ຕໍ່ໄປພວກເຮົາຈະເບິ່ງຄຳສັບຕໍ່ໄປເນາະ. ຕົວນັ້ນຈະເປັນຄຳສັບວ່າຈິງຈີເນາະ. ໂອເຄ 好，ຕໍ່ໄປຄຳທີເຈັດ 喜欢 喜欢 这个读音大家也要注意啊，喜不是喜啊，喜欢啊，喜欢是动词 ມັກ. ຂ້ອຍມັກເຈົ້າ ພາສາຈີນວ່າແນວໃດ? 我喜欢你。 我喜欢你。 好，我喜欢你。 ເຈົ້າບໍ່ມັກຂ້ອຍ ພາສາຈີນວ່າແນວໃດ? 你不喜欢我。 好，你不喜欢我。OK，接下来第八个词啊，非常，非常是副词啊。好，你们回答得非常好，ພາສາລາວວ່າແນວໃດ? ຕອບ ພວກເຈົ້າຕອບ ໄດ້ດີຫຼາຍ. ຕອບໄດ້ດີຫຼາຍ. 好，ພວກເຈົ້າຕອບໄດ້ດີຫຼາຍ. OK，你们回答得非常好。OK，接下来第九个词，唱，唱这个读音，同学们，老师问一下，CH是什么声母？唱呢，ch ang唱。老师问你们啊，这个唱，老师刚才问你们是唱是什么声母，你们没有回答老师，对不对？ 对。 是什么声母啊？你们知道吗？ ພະຍັນຊະນະງໍລີ້ນ. ພະຍັນຊະນະງໍລີ້ນ. 好，ພະຍັນຊະນະງໍລີ້ນເນາະ. ພາສາຈີນເວົ້າແນວໃດ? 舌尖后音。 好，舌尖后音。 舌尖后音。 舌尖后音。还有一个词是舌，舌么样？ 舌卷音。 好，舌卷音，OK，舌卷音。好，舌卷音，舌尖后音，舌卷音。好，好，接下来我们去第10个词啊。 ຄຳສັບທີ 10 ຄຳສັບທີ 10 ເປັນ ลิ้ນ ເນາະ ຫວາເນາະ. ໂອເຄ ຕໍ່ໄປເບິ່ງຄຳສັບທີ 11 ເລີຍຊະເນາະ. 电脑，电脑是名词。老语是ຄອມພິວເຕີເນາະ ຄອມພິວເຕີ. ຜູ້ນ້ອງ ຄອມ ໂນ້ດບຸກ ໃນພາສາຈີນວ່າແນວໃດ? 笔记本。 好，ໂນ້ດບຸກ 笔记本。ໂອເຄ ເກັ່ງຫຼາຍ. ໂອເຄ 接下来第12个词，游戏，游戏 ພາສາລາວແມ່ນຫຍັງ? ເກມ. ເກມເນາະ ເກມ. 你们喜欢打游戏吗？ 不喜欢。 我不喜欢打游戏。 好，不喜欢打游戏。OK，好，OK。接下来第13个词，感到，感到是动词啊。ຮູ້ສຶກວ່າ ມື້ນີ້ຂ້ອຍຮູ້ສຶກວ່າເຢັນ ພາສາຈີນວ່າແນວໃດ? 今天我感到 我感到 很冷。 凉快。OK，今天我感到凉快啊。 凉快。 凉快 ເຢັນ ເຢັນສະບາຍ. ໂອເຄ 第14个词，心情，心情ແມ່ນຫຍັງຜູ້ນ້ອງ? ອາລົມ. ອາລົມເນາະ ສະແດງເຖິງສະພາບຈິດໃຈຂອງພວກເຮົາ. ໂອເຄ ເຮົາ ມື້ນີ້ຂ້ອຍອາລົມດີ ພາສາຈີນວ່າແນວໃດ? 今天我的 今天 今天我好心情。 好。 今天我心情很好。 OK，今天我心情很好。好，心情很好。OK，接下来第15个词，愉快，愉快，愉快是形容词ເນາະ ຄຳຄຸນນາມເນາະ. ມ່ວນຊື່ນເນາະ ພາສາລາວວ່າມ່ວນຊື່ນ. ມື້ນີ້ຂ້ອຍຮູ້ສຶກວ່າມ່ວນຊື່ນ ພາສາຈີນວ່າແນວໃດ? 今天我感到 愉快。 愉快。 今天我感到愉快。OK，好，接下来第16个词，业余啊，业余 ເວລາວ່າງ ຫຼືເວລາທີ່ພວກເຮົາບໍ່ເຮັດຫຍັງເນາະ ເຂົາເຈົ້າວ່າ 业余。ໂອເຄ 你们业余时间做什么？ 睡觉。 好。 玩手机。 好，业余时间是睡觉、玩手机、做作业。 做作业。 吹笛子。 好，OK，OK，接下来第17个词啊。17个词，以前，以前，名词啊，以前ເນາະ. 以前 ຈຳພວກນີ້ ພວກນ້ອງທຸກຄົນ ພາສາລາວພວກເຮົາວ່າເມື່ອກ່ອນ ແຕ່ກ່ອນເນາະ. ຢູ່ໃນນີ້ເນາະ ພວກນ້ອງ 以前 ໂຕນີ້ແມ່ນຄຳຫຍັງ? ຄຳບອກເວລາ. ເຮົາ ຄຳບອກເວລາ. ໂອເຄ 非常棒啊. ເຮົາ 以前 ຄຳບອກເວລາເນາະ. ເຮົາ ຕໍ່ໄປ ແຕ່ກ່ອນ ຫຼືວ່າເມື່ອກ່ອນ ຂ້ອຍເປັນນັກຮຽນ ພາສາຈີນວ່າແນວໃດ? 以前我 是学生。 好，以前我是学生。ຕໍ່ໄປ ເມື່ອກ່ອນຂ້ອຍເປັນອາຈານ ພາສາຈີນວ່າ 以前我是老师。 我是老师。 OK，以前我是老师 ຫຼືວ່າ 我以前是老师。好，OK，接下来第18个词，旧啊，旧。同学们，这个旧，你们读音的时候，大家要注意是这个拼音啊，旧，不是叫啊，旧呢。OK，是副词呢。老语 ก็ จริง ເນາະ. 旧 ໂຕນີ້ ພວກນ້ອງທຸກຄົນເນາະ ໄປເບິ່ງການນຳໃຊ້ຂອງມັນນະ. ການນຳໃຊ້ຂອງມັນກໍຄືວ່າໃຊ້ກັບເວລາທີ່ເກີດຂຶ້ນໄວເນາະ. 旧 ໃຊ້ກັບເວລາທີ່ເກີດຂຶ້ນໄວເນາະ. ຕົວຢ່າງເນາະ ພວກເຮົາຮຽນໃນ 8 ໂມງແມ່ນບໍ່? 我们8点就上课了. ໃຊ້ເວລາເກີດຂຶ້ນໄວເນາະ. 我们8点就上课了. ຕົວຢ່າງ 8 ໂມງ ຂ້ອຍກໍມາແລ້ວ ພາສາຈີນວ່າແນວໃດ? 我8点就来了。 我8点就来了。 来，来 不是赖，来。来。我8点就来了。OK。我8点就来了。OK，接下来我们继续第19个词。对，对是介词啊。 ເຮັດໃຫ້ເນາະ ເຮັດໃຫ້. ພວກນ້ອງ ຄຳ 对 ໂຕນີ້ໃຫ້ພວກນ້ອງໄປເບິ່ງເນາະ ເບິ່ງດີໆ ແລະ ຈຳແນກໄວ້ດີໆເນາະ. 就 ຈະແມ່ນຄຳທີ່ວ່າຖືກເນາະ ແລ້ວກໍເວລານີ້ຢູ່ໃນບົດນີ້ມັນເຮັດໃຫ້ເນາະ ເປັນຄຳ 介词 ເນາະ. ໂອເຄ ຕົວຢ່າງເນາະ ລາວເຮັດໃຫ້ຂ້ອຍເນາະ ລາວເຮັດໃຫ້ຂ້ອຍມີຄວາມສົນໃຈ ພາສາຈີນວ່າແນວໃດ? ລາວເຮັດໃຫ້ຂ້ອຍມີຄວາມສົນໃຈເນາະ. 他对我感兴趣。 好，他对我很感兴趣 ເນາະ. 我对他很感兴趣 ເນາະ. ຂ້ອຍສົນໃຈ ຂ້ອຍສົນໃຈລາວຫຼາຍເນາະ. 我对他很感兴趣. ລາວເຮັດໃຫ້ຂ້ອຍສົນໃຈຫຼາຍເນາະ. 他对我很感兴趣. ໂອເຄ 好 对 ເວລານີ້ 对 ເນາະ ບໍ່ແມ່ນ 对 ຖືກ ໂຕນັ້ນເດ້ ພວກນ້ອງເດ້ ລະມັດລະວັງເດ້. ໂອເຄ ຕໍ່ໄປຄຳທີ 20 ເນາະ 书法 书法 ລາວຢູ່ຊື່ສິລະປະການຂຽນເນາະ ສິລະປະການຂຽນ. ພວກນ້ອງ 书法 ນີ້ ພວກນ້ອງທຸກຄົນກໍເຄີຍເຫັນແລ້ວບໍ່? ໂອເຄ ເອົາ ຕໍ່ໄປຄຳທີ ຕໍ່ໄປພວກນ້ອງເນາະ ອາຈານຈະໃຫ້ພວກນ້ອງທຸກຄົນເນາະ ເບິ່ງຕໍ່ໄປມັນແລ້ວກ່ອນ ແລ້ວຈຶ່ງໃຫ້ພວກນ້ອງມາອ່ານເນາະ ໃຫ້ອາຈານຟັງໜ້ອຍໜຶ່ງເນາະ. ໂອເຄ 第21个词是特别啊，特别是副词 ລາວຢູ່ຊື່ເປັນພິເສດເນາະ ເປັນພິເສດ. ພວກນ້ອງ ມື້ນີ້ເປັນມື້ພິເສດ ພາສາຈີນວ່າແນວໃດພວກນ້ອງ? 今天 今天是特别 是特别 很特别 今天是很特别. ຕໍ່ໄປ ມື້ນີ້ເປັນມື້ພິເສດ ພາສາຈີນວ່າແນວໃດ? 今天是特别 今天是特别 好，今天是很特别的日子 ເນາະ ໃສ່ 日子 ເຂົ້າໄປເນາະ. 日子 ມື້ນີ້ເປັນມື້ພິເສດເນາະ. OK，接下来第22个词，感兴趣 感兴趣 ຄວາມສົນໃຈເນາະ. ຕໍ່ໄປ 兴趣 ເນາະ 兴趣 ສົນໃຈ. ໂອເຄ ຄວາມສົນໃຈ. ຂ້ອຍສົນໃຈຮຽນເນາະ ຂ້ອຍສົນໃຈຮຽນການຂຽນຕົວອັກສອນຈີນ ພາສາຈີນວ່າແນວໃດ? 我感兴趣学汉字。 我兴趣学字。 写书法很感兴趣。 ເວລານີ້ເຮົາເວົ້າແນວນີ້ເນາະ 我对ເນາະ 我对书法很感兴趣ເນາະ ຕ້ອງເວົ້າແນວນີ້ມັນຈຶ່ງຖືກ 我对书法很感兴趣. ໂອເຄ ຕໍ່ໄປເນາະ 第23个词派 派ເນາະ 派 P I 派 是动词啊 派 ສົ່ງເນາະ ສົ່ງ. ໂຕນີ້ພວກນ້ອງທຸກຄົນໃຫ້ເຂົ້າໃຈເນາະ ສົ່ງໂຕນີ້ເນາະ ແມ່ນສົ່ງຈາກ ສົ່ງຈາກບ່ອນໃດບ່ອນໜຶ່ງໄປອີກບ່ອນໃດບ່ອນໜຶ່ງເນາະ ເຂົາຈະວ່າ 派ເນາະ. ສົ່ງໂຕນີ້ເນາະ ຈະແມ່ນສົ່ງທີ່ມີລາຍເຊັນ ທີ່ມີສະຖານທີ່ ທີ່ມີອົງການເນາະ. ຫຼືວ່າອົງກອນສົ່ງໄປ ມັນຈຶ່ງແມ່ນ 派 ເນາະ. ຕົວຢ່າງວ່າ ບໍລິສັດຂ້ອຍສົ່ງເຈົ້າໄປຮຽນເນາະ ພາສາຈີນວ່າ 我们公司派你去留学 ເນາະ 我们公司派你去留学 ເນາະ ແມ່ນ 派 ເນາະ ສົ່ງເນາະ. ສົ່ງໂຕນີ້ ພວກນ້ອງບໍ່ຕ້ອງໄປເຂົ້າໃຈວ່າສົ່ງແມ່ນສົ່ງໂຕສົ່ງໂຕນັ້ນເດີ ໂອເຄຕິ? ໄດ້ຍິນບໍ່? ໂອເຄ ໂອເຄ ໂຕນີ້ແມ່ນສົ່ງ ຄືເປັນບຸກຄົນ ວັດຖຸສິ່ງຂອງນີ້ມາໃຊ້ໄດ້ບໍ່? ບໍ່ໄດ້ ໂຕນີ້ເນາະ ໂຕນີ້ເນາະ ໂຕນີ້ແມ່ນສົ່ງເນາະ ສົ່ງເປັນບຸກຄົນເນາະ ສົ່ງຄົນ ສົ່ງເຮົາໄປຮຽນເນາະ ບໍລິສັດບໍ ຫຼືວ່າອົງກອນໃດໜຶ່ງບໍ ສົ່ງເຮົາໄປ ກໍຍັງ 派 ເນາະ. ຕົວຢ່າງວ່າ 我派你去中国 ເນາະ 派 ແມ່ນ 派 ໂຕນີ້ແຫຼະ. ໂອເຄ ພວກນ້ອງທຸກຄົນ ອາຈານຖາມເດ້ ຢູ່ໃນຈໍໂທລະສັບ ຫຼື ຈໍຄອມ ພວກນ້ອງກະເຫັນແຈ້ງຢູ່ບໍ່ ຫຼື ເປັນແນວໃດ? ເຫັນຢູ່ອາຈານ. ອາຈານ ແລ້ວອັນໃຊ້ກັບສັດອີ່ຫຍັງໄດ້ບໍ່ອາຈານ? ເພິ່ນມາສົ່ງ ໃຊ້ກັບສັດໂຕນີ້ບໍ່ໄດ້ ໂຕນີ້ເນາະ 派. ໃຊ້ໄດ້ແຕ່ກັບຄົນແມ່ນບໍ່? 派你们去中国留学 ເນາະ 派你们到老挝国立大学学习 ເນາະ 派. ສົ່ງເຄື່ອງນີ້ບໍ່ໄດ້ບໍ່ອາຈານ? ສົ່ງເຄື່ອງແມ່ນໃຊ້ໂຕ 寄 ພວກນ້ອງ 寄 寄东西 ໂຕນັ້ນນະ ຢູ່ໃນບົດທີພວກເຮົາຮຽນຜ່ານມາແລ້ວເນາະ 寄 ໂຕນັ້ນແມ່ນສົ່ງເນາະ ຫຼືວ່າຝາກໂຕນັ້ນ. ຕໍ່ໄປ 24 ຕໍ່ໄປ 24 化 ພວກນ້ອງ ຄຳນີ້ເນາະ ຄຳນີ້ກໍລະມັດລະວັງເດ້ ເລື່ອງການອອກສຽງມັນ 化 ໂຕນີ້ເນາະ ຕ້ອງອ້າປາກເນາະ 化 ແຕ້ມເນາະ. ຕໍ່ໄປ ແຕ້ມຮູບ ພາສາຈີນວ່າແນວໃດ? 画照 好 画画 ເນາະ. 画画 ໂອເຄ ຈຳພວກຄຳສັບເນາະ. ຕໍ່ໄປຄຳທີ 25 ເນາະ ຄຳທີ 25 ຈະເປັນຄຳສຸດທ້າຍພວກນ້ອງເນາະ. 畫 ໂຕນີ້ຈະເປັນ 畫 ໄດ້ຫຼິ້ນສຽງນະ ໄດ້ງໍຫຼິ້ນເນາະ 畫 ພາບແຕ້ມເນາະ ພາບທີ່ເຮົາແຕ້ມອອກມາ ເອີ້ນວ່າ 畫 ໂອເຄ. ພວກນ້ອງທຸກຄົນເນາະ ຕໍ່ໄປພວກນ້ອງອ່ານຄຳສັບໃຫ້ອາຈານຟັງໜ້ອຍໜຶ່ງກ່ອນ ແລ້ວພວກເຮົາຈະເຂົ້າຫາ課文ເນາະ. 先读一下，一、二、三，大家，大家，开始。一、二、三，开始。 大家 大家 谈 谈谈自己 自己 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 爱 爱好 爱好 让 让让让 非常非常非常唱唱唱唱 玩 玩 电脑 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 电脑游戏 游戏 感到 感到 感到感到 心情 心情心情 愉快 心情愉快 业余 提前 前提前提前 就就就对对对 书法 书 书法书 特别 特别特别感 感兴趣感兴趣 兴趣 兴趣兴趣 派 派派派 画画画画画画画。OK，好，好，OK，同学们，接下来给你们作业了啊，作业是这个词啊，大家要把它记住一下。好，特别 ຕົວນີ້ເນາະ ຄຳທີໜຶ່ງເນາະ ໝາຍໃສ່ປຶ້ມພວກນ້ອງເລີຍ 太 ຄຳທີສອງເນາະ 感到 ເນາະ ຄຳທີສາມ 愉快 ຄຳທີສີ່ 以前 ຄຳທີຫ້າ ໂອເຄເດ້. ອາຈານ ພວກນ້ອງທຸກຄົນ ຖ້າບໍ່ທັນນີ້ ອາຈານຈະອັບໂຫຼດເຂົ້າໃນຢູທູບນະ ພວກນ້ອງຈຶ່ງໄປເບິ່ງຄືນນະ ເບິ່ງຕື່ມເນາະ. ຕໍ່ໄປເນາະ ຕໍ່ໄປ ຄຳທີ່ຕໍ່ໄປ ຄຳທີສີ່ ຄຳທີ່ຕໍ່ໄປ ຄຳທີຫົກແມ່ນບໍ່? ແມ່ນ ແມ່ນ. ຄຳທີຫົກ 自己 ເນາະ. ຄຳທີເຈັດ 玩 ຄຳທີແປດ 叫 ຫຼືວ່າ 让 ໂອເຄ. ພວກນ້ອງ ແລ້ວຫຼັງຈາກນີ້ພວກນ້ອງເຮັດແລ້ວເນາະ ເຮັດແລ້ວເນາະ ໃຫ້ສົ່ງໃຫ້ຄະນະຫ້ອງເນາະ ສົ່ງຄະນະຫ້ອງແລ້ວ ຫຼັງຈາກນັ້ນຄະນະຫ້ອງຈຶ່ງຮວບໆໄດ້ແລ້ວ ຈຶ່ງສົ່ງມາໃຫ້ອາຈານເນາະ ພິມສົ່ງໃນ ຈັກປະໂຫຍກອາຈານ? ຂໍ້ລະໜຶ່ງປະໂຫຍກເນາະ ສົ່ງໃຫ້ຄະນະຫ້ອງເນາະ ຫຼັງຈາກນັ້ນແລ້ວ ຄະນະຫ້ອງຈຶ່ງສົ່ງມາໃຫ້ອາຈານ ອາຈານ ເວລາຄະນະຫ້ອງສົ່ງມາກໍຂຽນໃສ່ວ່າ ອັນນີ້ແມ່ນທ້າວຕູ້ສົ້ງ ອັນນີ້ແມ່ນກິ່ງແກ້ວເນາະ ພວກນ້ອງກໍຂຽນໃສ່ເວີດກໍໄດ້ ຫຼືວ່າພິມໃສ່ໂທລະສັບພວກນ້ອງ ແລ້ວກໍສົ່ງໄປເລີຍເນາະ ແລ້ວຄະນະຫ້ອງຈຶ່ງສົ່ງມາ. ມື້ໃດອາຈານ? ເອົາຕອນແລງນີ້ເນາະ ຕອນແລງນີ້ຈະເປັນ ມອບເປັນວຽກບ້ານເນາະ ຕອນແລງນີ້ເນາະ ແລ້ວມື້ຕໍ່ໄປພວກເຮົາຈຶ່ງຮຽນໃໝ່ເນາະ. ສະແດງວ່າມື້ແລງບໍ່ໄດ້ຮຽນເນາະອາຈານ? ມື້ແລງນີ້ເປັນແນວໃດ? ມື້ແລງບໍ່ໄດ້ 1 ໂມງ. ມື້ແລງເປັນວຽກບ້ານເດ້ ມອບວຽກບ້ານໂຕນີ້ໄປເຮັດໃນມື້ແລງເດ້ ແມ່ນບໍ່? ໂອເຄ. ໂດຍ ໂດຍ. ໂອເຄ ເອົາ ໂຕຕໍ່ໄປພວກເຮົາຈະເຂົ້າຫາເຄີໄວ້ໜ້ອຍໜຶ່ງກ່ອນເນາະ. ໂຕທີ ເຄີໄວ້ໂຕນີ້ພວກນ້ອງເຫັນຢູ່ບໍ່? ເຫັນ ເປັນແບບນີ້ ອ່ານໄດ້ບໍ່? ໄດ້. ເຫັນຢູ່ ເຫັນຢູ່. ໂອເຄ ພວກນ້ອງຖ້າອ່ານໄດ້ນະ ຖ້າອ່ານໄດ້ພວກນ້ອງອ່ານໃຫ້ອາຈານຟັງນິດໜຶ່ງກ່ອນເນາະ ແລ້ວມື້ນີ້ພວກເຮົາຈະມາຮອດໂຕເຄີໄວ້ນີ້ກ່ອນເນາະ ແລ້ວຊົ່ວໂມງຕໍ່ໄປຈຶ່ງໄປຮຽນຢູ່ໃນພາກ語法ເນາະ ໂອເຄ. ເອົາ ພວກນ້ອງອ່ານນຳອາຈານນິດໜຶ່ງເນາະ ອາຈານຈະພາພວກນ້ອງອ່ານ ລອງເບິ່ງວ່າພວກນ້ອງ ສຽງພວກນ້ອງໄດ້ຍິນເປັນແນວໃດເນາະ. 今天想请大家谈谈自己的爱好，谁先说呢？ ອ່ານນຳກັນນະພວກນ້ອງ. 今 天想请大家谈谈自己的爱好，谁先说呢？ 好 ໂອເຄ ຕໍ່ໄປພວກນ້ອງທຸກຄົນກໍອ່ານຊ້າ ແລ້ວກໍພ້ອມກັນ ພ້ອມກັນ ລອງເບິ່ງວ່າໄດ້ບໍ່ເນາະ. ຕໍ່ໄປ ອາຈານຈະອ່ານຕໍ່ໄປ. 你喜欢看京剧？ ບໍ່ແມ່ນລະອາຈານ ຢູ່ປຶ້ມມັນຄືອັນນັ້ນ. ໂຕນີ້ອາຈານຂຽນຜິດ ຫວາ? 老师让我先说ເນາະ. ໂອເຄ ໂຕນີ້ຈະພິມຜິດແລ້ວເນາະ. ຢູ່ບ່ອນຕຸລົມເນາະ 老师让我先说吧 ແມ່ນບໍ່? ແມ່ນ. ໂອເຄ 好 ອ່ານໃໝ່ເນາະ. 今天想请大家谈谈自己的爱好，谁先说呢？一二三。 今天想请大家自己的爱好。 先说呢。 OK，老师，让我先说吧。 老师，让我先说吧。 好，你说吧。 好，你说吧。 你有什么爱好？ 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 OK，玛丽啊，我的爱好是看京剧。 我的爱好是看京剧。 OK，好，老师啊，你喜欢看京剧？ 你喜欢看京剧？ ໂອເຄ ພີ່ນ້ອງ ເວລານີ້ພວກເຮົາຈະມາເນັ້ນສຽງຢູ່ບ່ອນວ່າ 京剧 ໂຕນີ້ເນາະ. 你喜欢看京剧？ 好。 看京剧。 OK，玛丽，是啊，非常喜欢。 是啊，非常喜欢。非常喜欢。 OK，我还想唱京剧，打算请个老师教我。 我还想唱京剧，打算请个老师教我。 OK，教我。好，好，老师啊。麦克，你喜欢做什么？ 麦克，你喜欢做什么？ OK，麦克啊，我喜欢玩电脑游戏。 我喜欢玩电脑 游戏。 OK，ພີ່ນ້ອງແປໃຫ້ອາຈານຟັງແດ່ເນາະ. 老师，今天想请大家谈谈自己的爱好，谁先说？ ພາສາລາວແປວ່າຫຍັງ? ມື້ນີ້ຂ້ອຍຢາກໃຫ້ພວກເຈົ້າມາໂອ້ລົມເວລາວ່າງຂອງຕົວເອງ. ສິ່ງທີ່ຕົວເອງມັກເຮັດ. ຂ້ອຍຢາກເຊີນໃຫ້ພວກເຈົ້າ ເວົ້າກ່ອນ. ມື້ນີ້ໃຫ້ພວກເຈົ້າມາເວົ້າເວລາວ່າງເຮົາກຳລັງເຮັດຫຍັງ. 好，OK，ຕໍ່ໄປ 老师ເນາະ。你喜欢，老师，让我先说吧。 ອາຈານ ໃຫ້ຂ້ອຍເວົ້າກ່ອນ. ໂອເຄ ພວກນ້ອງທຸກຄົນເນາະ ເວລາໝົດແລ້ວເນາະ ພວກເຮົາຈະ ຢູ່ໃນນີ້ເຂົາເຈົ້າບອກວ່າອັກເກັບ 10 ນາທີເນາະ ໃຫ້ພວກເຮົາເນາະ ມີແຕ່ພວກເຮົາຮຽນຮອດນີ້ກ່ອນເນາະ ຮຽນຮອດ 課文 ໂຕນີ້ກ່ອນເນາະ ແລ້ວຕໍ່ໄປເນາະ ມື້ຕໍ່ໄປກໍຄືວ່າມື້ທີສອງເນາະ ມື້ທີສອງນັ້ນພວກເຮົາຈະເປັນວຽກບ້ານເນາະ ແລ້ວມື້ທີສາມພວກເຮົາຈຶ່ງໄດ້ຮຽນຕໍ່ເນາະ ຈະໄດ້ຮຽນອັນນີ້ ແລ້ວອາຈານຈຶ່ງແຈ້ງເວລາພວກນ້ອງລ່ວງໜ້າເນາະ. ໂດຍ. ໂອເຄ ວຽກບ້ານໂຕອາຈານເອົາໃຫ້ແມ່ນໃຫ້ສົ່ງມື້ແລງເລີຍວ່າອາຈານ ມື້ແລງ. ມື້ແລງສົ່ງກໍໄດ້ ຫຼືມື້ອື່ນສົ່ງກໍໄດ້ເນາະ. ຕໍ່ໄປໂຕນີ້ພວກນ້ອງເນາະ ອ່ານໃຫ້ແລ້ວກ່ອນນະ ອ່ານໃຫ້ແລ້ວກ່ອນ ແລ້ວມື້ນີ້ພວກເຮົາຍັງຮຽນຮອດສ່ຳນີ້ກ່ອນເນາະ. ໂອເຄ ພວກນ້ອງພາກັນອ່ານນຳກັນກ່ອນ 一二三，罗兰呢？ 罗兰呢？ 罗兰。 罗兰呢？ ອ່ານໄດ້ບໍ່? ບໍ່ມີ 拼音. 我喜欢听音乐，下课以后听音乐， 跟朋友聊聊天，感到心情愉快。 两中 乐中业余时间 做什么？ 我来中国已很久，对书法特别感兴趣。 公司派 我来中国，非常兴趣。现在我正跟一个老师学书法，还学中国画。中国话。 ໂອເຄ ເອົາ ໂອເຄ ພວກນ້ອງທຸກຄົນເນາະ ພວກເຮົາຮຽນນີ້ເນາະ ເວລາພວກນ້ອງເວົ້າເນາະ ມັນຈະຂຶ້ນກັບເລື່ອງສັນຍານຂອງພວກນ້ອງເນາະ ສັນຍານໄວກັບສັນຍານຊ້າ ແລ້ວເຮັດໃຫ້ພວກເຮົາທຸກຄົນກໍເລີຍອ່ານເນາະ ອ່ານໄປກ່ອນ ແລ້ວອ່ານຊ້າເນາະ ເລື່ອງນີ້ມັນບໍ່ມີບັນຫາເນາະ. ໂຕສຳຄັນນີ້ໃຫ້ພວກນ້ອງເບິ່ງຕາມປຶ້ມນີ້ເນາະ ເບິ່ງຕາມປຶ້ມ ແລ້ວກະໄປເບິ່ງໃນນີ້ໃຫ້ໄດ້ດີໆເນາະ. ເວລາພວກເຮົາໄດ້ຮຽນປົກກະຕິແລ້ວ ພວກເຮົາຖ້າມີໂອກາດແລ້ວຈຶ່ງມາທວນຄືນຕື່ມເນາະ. ຖ້າບໍ່ມີໂອກາດກະຮຽນຕາມໂຕນີ້ໄປ ເບິ່ງຕາມໂຕນີ້ໄປ. ຍັງຄຳສັບໂຕໃດເນາະ ທີ່ຍັງບໍ່ທັນເຂົ້າໃຈ ພວກນ້ອງສາມາດຂຽນມາໃນກຸ່ມ WhatsApp ພວກເຮົາໄດ້ເນາະ. ແລ້ວມື້ນີ້ພວກເຮົາຈະຮຽນຮອດສ່ຳນີ້ກ່ອນເນາະ. ກາງພາກໂຕນີ້ບໍ່? ກາງພາກໂຕນີ້ອາຈານຈະ ພວກອາຈານກຽມໄດ້ແລ້ວ ຈຶ່ງແຈ້ງພວກນ້ອງລ່ວງໜ້າເນາະ ວ່າມື້ໃດເສັງ ມື້ໃດເສັງເນາະພວກນ້ອງ. ຊ່ວງນີ້ມັນມີພະຍາດຄືແບບນີ້ແລ້ວ ອາດຈະໄດ້ເສັງເປັນແນວໃດບໍ່ ຫຼືວ່າຈະໄດ້ຊ້າບໍ່ ຈະໄດ້ເປັນແນວໃດ ເຮົາຈຶ່ງບອກຕາມຫຼັງເນາະພວກນ້ອງ. ອາດຈະໄດ້ເສັງອອນລາຍໄໝ ອາຈານ? ເວລາເສັງນີ້ອາຈານຈະ ສະເພາະວິຊາຂອງອາຈານນີ້ ອາຈານຈະໃຫ້ພວກນ້ອງຕອບຄືແບບວ່າປະລະໄນເນາະ. ປະລະໄນ ເຂົ້າໃຈເດ້ ປະລະໄນ A B A B ນີ້ນະ. ເຂົ້າໃຈ. ໂອເຄ ມັນຍັງງ່າຍເນາະ ງ່າຍກວ່າພວກເຮົາຮຽນຢູ່ຫ້ອງເນາະ. ໂອເຄ ມື້ນີ້ກໍຮຽນຮອດສ່ຳນີ້ກ່ອນເນາະ ແລ້ວມື້ຕໍ່ໄປຈຶ່ງຮຽນໃໝ່. ໂອເຄ ພວກນ້ອງທຸກຄົນ ບາຍບາຍເນາະ. ອາຈານ ຖາມແດ່ອາຈານ. ຮະ? ຂ້ອຍດີໃຈທີ່ໄດ້ພົບເຈົ້າອີກຄັ້ງ ວ່າຈັ່ງໃດ? ຂ້ອຍດີໃຈທີ່ໄດ້ພົບເຈົ້າອີກຄັ້ງ. 我很高兴 ພວກນ້ອງໃຊ້ຄຳວ່າ 再次见 ເນາະ. 我很高兴再次见面 ເນາະ. ຂຽນລົງກຸ່ມໃຫ້ເບິ່ງແດ່ອາຈານ. 再次见面. 再次见面. ດຽວອາຈານຈຶ່ງຂຽນໃສ່ໂຕນີ້ໃຫ້ພວກນ້ອງເບິ່ງເນາະ. ແກ້ວ ເອົາແລ້ວ ແລ້ວກໍໂຕທີ່ວ່າຂ້ອຍກຳລັງແຕ້ນຮູບເດ້. 我正在画画。 画画，我正在画画。 画画。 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 ແມ່ນແລ້ວ. ນີ້ຕົວອໍ ນີ້ຂວາໄປຈ້ະ. ໂອເຄ ພວກນ້ອງເນາະ ສຳລັບເລື່ອງ 语法方面 ນີ້ແມ່ນອາທິດໜ້າ ຫຼືວ່າຊົ່ວໂມງຕໍ່ໄປຈຶ່ງຮຽນເນາະ. ຮຽນພາກໄວຍາກອນເນາະ. ມື້ນີ້ພວກເຮົາຍັງຮຽນຮອດສ່ຳນີ້ກ່ອນ ແລ້ວດຽວອາຈານຈຶ່ງຂຽນໂຕເມື່ອກີ້ນີ້ພວກນ້ອງຖາມໃຫ້ພວກນ້ອງເບິ່ງເນາະ. 嘿，我很高兴。 ອາຈານເອົາບໍ່? ດຽວ 我很高兴. ດຽວອາຈານຂຽນຄຳປະໂຫຍກກີ້ນີ້ ນ້ອງເພັດນິກອນຖາມບໍ່? 我很高兴再次见面。 ໂອ້ ແຕ່ລະຄົນ. ພວກນ້ອງທຸກຄົນເນາະ ດີໃຈບໍ່ທີ່ໄດ້ພົບກັນນີ້? ໃຈ. ແຕ່ລະຄົນນີ້ແບບຕຸ້ຍພີດີງາມຂະໜາດອາຈານ. ແມ່ນ ພວກນ້ອງຕຸ້ຍພີດີງາມເບິດເລີຍ. ໄປກັກຕົວເອງດີເນາະ. ກິນແລ້ວນອນ ກິນແລ້ວນອນ. 哦，我很高兴再次见面啊。OK，好，同学们，今天我们就学到这了啊，大家好好做练习，好好复习复习啊，因为我们还要考期中考试了啊。OK，今天我们就学到这了，大家再见。 再见。 来，我们一起挥手。OK，一起挥手一下。好。 再见。 拜拜。 再见。 OK，再见。